ຈັກມື້ລະໄຂ້? ສອງສາມມື້. ສອງສາມມື້. ໂດຍ. ອໍ ໄຂ້ໜັກກໍສອງສາມມື້. ໄຂ້ໜັກ. ໂດຍ. ອັນນີ້ມາສົ່ງນ້ຳ ສົ່ງນ້ຳເກືອ. ໂດຍ. ໂອ້ໂຫ ສົ່ງນ້ຳເກືອພີ່ນ້ອງເອີຍ ເປັນຕ້ອງໄດ້ສົ່ງນ້ຳເກືອ. ໂດຍ. ສອງສາມມື້ພຸ້ນບໍ່ ໄຂ້ຫັ້ນ? ໂດຍ. ກໍ ບັດນີ້ປົດຕອນໃດຫັ້ນ? ຕອນເຊົ້າ? ຕອນ 3 ໂມງ. 3 ໂມງມື້ເຊົ້ານີ້ ຫຼືມື້ວານນີ້? ມື້ວານນີ້. ສົງໄສພັກຜ່ອນບໍ່ພຽງພໍແລ້ວເຈົ້ານີ້ ແບບ ຫັ້ນແຫຼະ ພັກຜ່ອນບໍ່ພຽງພໍ ກໍເລີຍເຮັດໃຫ້ໄຂ້ຂຶ້ນພີ່ນ້ອງເອີຍ. ຕັ້ງແຕ່ແມ່ອາສອນລາວເສຍຫັ້ນ ທາງນ້ອງກໍໄປຊ່ວຍງານເນາະ ເອີ້ນວ່າຊ່ວຍງານ. ໂດຍ. ໄປຊ່ວຍເຫຼືອເພິ່ນ ກໍເລີຍທາງນ້ອງສາລີເອງກໍພັກຜ່ອນບໍ່ພຽງພໍ ບັດນີ້ໄຂ້ຂຶ້ນ. ແມ່ບອກໃຫ້ຂ້ອຍຂຶ້ນໄປ ຜູ້ໃຫຍ່ບອກໃຫ້ໄປທ່ຽວເດ້. ອໍ ຜູ້ໃຫຍ່ໃຫ້ເຈົ້າຂຶ້ນໄປທ່ຽວທາງວຽງ? ໂດຍ ໄປຫາແມ່. ໄປຮັບແມ່ຂາວ. ງ່າຍໆ ໄປຮັບແມ່ຂາວກັບແມ່. ຊິໄປກັບໃຜບັດນີ້? ຈັກວ່າທາງໃຜ? ເອື້ອຍຫາງ. ຮະ? ເອື້ອຍຫາງ. ອໍ ຄິດຮອດຢູ່ບໍ່ທາງ? ຮະ? ຄິດຮອດ ຄິດຮອດ ຄິດຮອດລູກ ຢາກເຫັນໜ້າລູກ ກໍເລີຍໂທມາ. ເດ້ ໜ້າລູກນີ້ ຮູ້ຢູ່ບໍ່ ລາວບໍ່ສະບາຍນັ້ນນະ? ຮູ້. ໄດ້ຂ່າວວ່ານ້ອງສາລີຊິຂຶ້ນເມືອວຽງບໍ່ ແມ່ນບໍ່? ຊິໃຫ້ເພິ່ນເມືອບໍ່? ໂດຍ. ບັດມື້ໃດຊັ້ນນະ ເຈົ້າຊິມາຈັ່ງນີ້ຊັ້ນນະ ກັບແມ່ຂາວຫະ? ເດືອນ 10 ຄັນສາລີຊິຂຶ້ນມາກະຖ້າເມືອພ້ອມກັນ ຖ້າສາລີຂຶ້ນ ແລ້ວກະເມືອພ້ອມກັນ. ອໍ. ໄປ ບາດນີ້ ມາຊື້ຂະໜົມໃຫ້ຄອບຄົວສາລີ. ໂອ້ ແລ້ວກໍ ໂອ້ ໂອ້ ໄປ ມາຊື້ຂະໜົມໃນໝູ່ບ້ານ ບ້ານໜອງສາລີ ບ້ານທົ່ງຫວາຍ. ເປັນໝູ່ບ້ານຊົນນະບົດອີກບ້ານໜຶ່ງພີ່ນ້ອງເອີຍ ບ້ານໜອງສາລີ. ໄປ ນີ້ ຂ້າມຂົວ. ໂອ້ ໜອງຫຍັງລະ ລືມຊື່ລະ ໜອງແກ້ວສີ ເພິ່ນຍ່າງມາຮອດນີ້ເພິ່ນ ໄປ ນີ້ນະ ບ້ານໜອງສາລີ ບ້ານທົ່ງຫວາຍ ມາຊື້ຂະໜົມໃຫ້ເພິ່ນ ນີ້ ຊື້ກະຢູ່ເຂດໃນພຸ້ນແຫຼະພີ່ນ້ອງເອີຍ ຢູ່ໃນໝູ່ບ້ານພຸ້ນແຫຼະ. ບ້ານເຂົາກະຖືວ່າໃຫຍ່ເຕີບເນາະ ພີ່ນ້ອງເນາະ ບ້ານໜອງສາລີຖືວ່າໃຫຍ່ເຕີບ. ໄປ ເຂົ້າໄປບ້ານໜອງສາລີກັນ. ໂອ້ໂຕ ທາງໃດແລ້ວ ຊື້ຂະໜົມເຂົ້າຕົ້ມ ໄປຝາກໄປຕ້ອນເພິ່ນ. ໂອ້ໂຫ ເສັ້ນທາງ ເສັ້ນທາງເຂົ້າບ້ານກໍໂຫດແລ້ວ. ໂອ້ໂຫ ໂຫດຈັ່ງ ສີ ໂອ້ໂຫ ໂອ້ຍ ເສັ້ນທາງເຂົ້າບ້ານໜອງສາລີ ໜອງຊາຍ ໂອ້ ນີ້ບໍ່ ໂອ້ ນ້ອງອາສອນລາວຢູ່ຫັ້ນພີ່ນ້ອງເອີຍ ໄປ ເຂົ້າໄປບ້ານໜອງສາລີກ່ອນ ໂອ້ໂຫ ໂອ້ ມາແຕ່ຮົ້ວແຕ່ສວນ ດົນແລ້ວທີ່ບໍ່ໄດ້ມາຢ້ຽມຢາມເພິ່ນ ມາບາດນີ້ພີ່ນ້ອງເອີຍ ມາທາງໜອງສາລີ ໂອ້ໂຫ ບາດນີ້ຂຶ້ນບໍ່ໄດ້ກໍບໍ່ຂຶ້ນ ທາງ ພີ່ນ້ອງເອີຍ ຮອດບ້ານໜອງສາລີແລ້ວພີ່ນ້ອງເອີຍເນາະ ບ້ານເທວະດາ ພີ້ ຊື້ຂະໜົມ ເອີຍ ຊື້ຂະໜົມມາຝາກເພິ່ນພີ່ນ້ອງເອີຍເນາະ ທາງຄອບຄົວໜອງສາລີພີ່ນ້ອງເອີຍເນາະ ມາມື້ນີ້ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ ມາບັດນີ້ກະມາອັບເດດທາງບ້ານໜອງສາລີ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເປັນຈັ່ງໃດ ຫຼັງຈາກເຮັດຫ້ອງນ້ຳສຳເລັດ ຫຼືວ່າເຮັດບ້ານສຳເລັດ ເພິ່ນໄປໃສມາໃສພີ່ນ້ອງເນາະ ແລ້ວກໍໄດ້ຊື້ຂະໜົມຂະຕົ້ມມາຝາກເພິ່ນພີ່ນ້ອງເອີຍນີ້ ແຕ່ວ່າທາງທີມງານເຮົາກໍມາແລ້ວ ທາງບ່າວຕູນ ບ່າວນົງ ພີ່ນ້ອງເພິ່ນມາກ່ອນ ບ່າວໂກມານຳຫຼັງ ພີ່ນ້ອງເອີຍ ໂອ້ໂຫ ສອງຄົນເພິ່ນຢູ່ພຸ້ນພີ່ນ້ອງເອີຍ ໂອ້ໂຫ ຫຼັງຈາກຂຶ້ນບ້ານເສັດ ແລ້ວກະຫ້ອງນ້ຳສຳເລັດ ກໍມາອັບເດດອີກມື້ນີ້ພີ່ນ້ອງເອີຍ ເອົ້າ ຄືຢູ່ຫັ້ນ ພີ້ມື້ນີ້ ອີ່ຫຍັງຫະ ໝາກເຊີເວີ ສະບາຍດີເດີ ບ່າວນົງ ຮະ ສະບາຍດີເດີ ບ່າວໂກ ຮະ ຊື້ໃຫ້ເດັກນ້ອຍ ບໍ່ແມ່ນຊື້ໃຫ້ນີ້ບໍ່? ບໍ່ ໃຫຍ່ແລ້ວ ໂອ້ ໃຫຍ່ແລ້ວ ຮະ ໃຫ້ລູກບໍ່? ໃຫ້ລູກ ໃຫ້ລູກຫັ້ນແຫຼະ ລູກຝາແຝດຫັ້ນນະ ຈັກຢູ່ບໍ່ ລູກຝາແຝດ ຮະ ໄປຢູ່ນຳພໍ່ພຸ້ນແຫຼະ ພໍ່ຕົວຈິງ ຕົວປອມນີ້ ໄປຢູ່ພໍ່ຕົວຈິງ ພໍ່ສຳຮອງນີ້ ອົດ ອົດຫຍັງອີກບັດນີ້ ເຮົາບໍ່ອົດແລ້ວເຮົາ ເດັກນ້ອຍໄປຢູ່ນຳພໍ່ຕົວຈິງ ຖືວ່າມື້ນີ້ຖືວ່າແດດເນາະ ມື້ນີ້ເນາະ ປ່ຽງໆເນາະ ເລີ່ມແຕ່ມື້ນີ້ແຫຼະຊິແດດນີ້ ບໍ່ໄດ້ເບິ່ງອຸຕຸແຈ້ງເພິ່ນແນວໃດ ຮອດໃສແດດນີ້ ຍັງມີຝົນຕົກຢູ່ບໍ່ ຄັນວ່າ ຫຼືວ່າບໍ່ມີເລີຍ ແຕ່ວ່ານີ້ກໍເຂົ້າເດືອນ 10 ແລ້ວເນາະ ມື້ອື່ນກໍເຂົ້າແລ້ວ ມື້ອື່ນນີ້ກໍເດືອນ 10 ແລ້ວ ມື້ອື່ນທີ 1 ແລ້ວນະ ມື້ອື່ນນີ້ ອອກພັນສາເດ້ ໄປ ກັບ ວັນທີໃດອອກພັນສາ ຊິກັບແລ້ວ ກັບແລ້ວ ມາດົນລະ ໂອ້ ຈົນໄດ້ຊົ່ວໂມງເນາະ 2 ຊົ່ວໂມງ ແຕ່ 12 ໂມງເນາະ 12 ໂມງ ແມ່ນ ແຕ່ 11 ໂມງບໍ່ມາ 11 ໂມງເນາະ 11 ໂມງ ແວ່ຢູ່ໜອງກະເດີຍ ໂອ້ ແຕ່ 12 ໂມງ ແມ່ນ ແວ່ໄປພຸ້ນ ແວ່ໄປ ຢູ່ໜອງກະເດີຍ ເຮົາຢູ່ກະ 10 ໂມງເນາະ ອໍ 10 ໂມງ ແວ່ໄປມຸງພະບາດກັນ ເພື່ອຊ່າງແດງເພິ່ນໄດ້ກົບເຊາະໄມ້ ມື້ອື່ນ ມື້ໜຶ່ງມັດຊື່ໆນະ ມີແຕ່ມື້ອື່ນນາຍແດງເພິ່ນມາແກະອີກ ມາແປງ ເພິ່ນມາເຮັດເອງ ຕົວໃດມັນຄັກໆແນ່ໆໃຫ້ເພິ່ນອີກ ຂ້ອຍແວ່ຢູ່ຫັ້ນກິນ ເຂົ້າໄປແວ່ ແລ້ວກະອອກມານີ້ຕໍ່ ບໍ່ເຫັນນ້ອງກະເດີຍ ບໍ່ເຫັນນ້ອງກະເດີຍຫວາ ລາວໄປຫຼິ້ນ ກະເລີຍມານີ້ຕໍ່ຊະ ບໍ່ໄດ້ອັບເດດບໍ່? ບໍ່ ນ້ອງລາວໄປຫຼິ້ນນຳໝູ່ແລ້ວຕິ ພໍດີຂ້ອຍກໍອອກມານີ້ ຊິແມ່ນນ້ອງເພິ່ນກໍຄິດວ່າທີມງານເຮົາບໍ່ໄດ້ເຂົ້າໄປບໍ່? ບໍ່ ເພິ່ນໄປຫາກິນຢູ່ ເພິ່ນຢ້ານໄປຫາກິນນັ້ນແຫຼະ ຊວນໝູ່ ແມ່ນ ຢ້ານໄປຫາກິນບໍ່ ຫຼືວ່າ ຈັ່ງໃດ ຫາກິນນັ້ນແຫຼະ ເພາະວ່າມື້ອື່ນນາຍແດງນີ້ຊິມາ ຄັນບໍ່ຫາກິນນີ້ນ້ອງຊິເອົາຫຍັງກິນ? ບໍ່ຫີນນີ້ ບໍ່ຄຳນີ້. ໂອ້ຍ ບໍ່ຄຳ ບໍ່ຄຳ. ຈະເບິ່ງອັນນີ້ ເບິ່ງຢູ່ພຸ້ນເນາະ ມີດຳໆນີ້ເນາະ ມີແຕ່ດຳໆ ກະລຶມແມ່ນບໍ່? ບໍ່ຫີນອັນນີ້. ຮະ? ຫີນ. ບໍ່ຫີນບໍ່? ນີ້ຫີນແຂງນີ້ ແຂງຫີນຕົວນີ້ ຫີນນີ້ໃສ່ປູຢາງເດ້. ແມ່ນບໍ່? ບໍ່ແມ່ນນາ. ເອົ້າ ມັນບໍ່ແມ່ນ. ມັນສີດຳ ນີ້ແຫຼະເນາະ ຈົນສີດຳເລີຍ. ສີ ໄປເບິ່ງແມ່ນີ້ ຫີນປູນເດ້. ນ້ອງສາລີຊິລວຍບັດນີ້ແຫຼະ ເນາະ. ແລ້ວເພິ່ນກໍຊິຂຸດເອົາຢູ່ນີ້ເດ້. ຈະເບິ່ງນີ້ ມີຫີນປູນເນາະນີ້ເນາະ ນີ້ ກໍຫີນປູນນັ້ນແຫຼະນີ້ ຊັ້ນຫີນປູນນີ້ ເອີ້ນຊັ້ນຫີນປູນ. ຊັ້ນຫີນປູນເດ້. ບໍ່ຈື່ແລ້ວນະ ສະໄໝຮຽນພູມສາດ. ນີ້ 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 ນີ້ຫີນປູນ. ນີ້ ຈົນເປັນຄົມເຫັນບໍ່? ເນາະ. ນີ້ຫີນປູນ ຄົມເດ້. ເປັນຄົມມັນ. ສ່ວນຫຼາຍໃນຫີນປູນນະ ມັນມີຢູ່ທຸກທີ່ ຫີນປູນ ແມ່ນ ມັນມີທຸກທີ່. ແຕ່ວ່າອັນຕົວສຳຄັນ ພວກບໍ່ຄຳບໍ່ເງິນແນ່ ຫາຍາກ ຫາຍາກ ບໍ່ໄດ້ທຸກທີ່ໄດ໋. ຫີນປູນມັນສ່ວນຫຼາຍຢູ່ທຸກທີ່. ກ້ຽງ ເປັນກ້ຽງເນາະ. ມີຄົມອີກເດ້ນີ້. ໂອເຄ ກັບແລ້ວບັດນີ້. ໂອເຄຊັ້ນນະ ກັບກ່ອນ ກັບກ່ອນຊັ້ນນະ. ຊິໄປຖ່າຍຢູ່ບ້ານນ້ອງກະເດີຍ. ໄປຊື້ຂອງກິນຂອງຢາເພິ່ນ. ໄປຖ່າຍຢູ່ຫັ້ນກໍໄດ້. ດຽວຊິເຂົ້າໄປ ໄປແລ້ວກໍ ແລ້ວກໍໄປພໍ້ກັນຢູ່ຫັ້ນເລີຍ. ໂດຍ ໂດຍ. ໂອເຄ ເອົາ ສະບາຍດີເດີ. ສະບາຍດີ. ຊິໄດ້ເດີນທາງເມືອກ່ອນ. ຊິເຂົ້າຂຶ້ນໄປເທິງກ່ອນ. ຈັກນ້ອງລາວຢູ່ບໍ່? ລູກຊາຍກົກເດ້ ຍັງຖ່າຍ. ລູກຊາຍກົກ ລູກຊາຍ ເອົາກ້ອນຫີນແກງເດີ. ລູກຊາຍກົກ. ຕູນເຈີແລ້ວເທື່ອໜຶ່ງ. ເປັນຈັ່ງໃດ? ເອົາ ເອົາກ້ອນຫີນແກງ ໄລ່ແກງ. ເພິ່ນກໍເວົ້າແລ້ວ ເອົາໂວ້ຍບ່າວຕູນ ເອົາໂວ້ຍບ່າວຕູນ. ຄັນຊິແປພາສາລາວກໍແປໄດ້ບໍ່? ບໍ່ໄດ້ດອກ ບໍ່ໄດ້ດອກ. ບໍ່ຕ້ອງແປດອກ ຮູ້ເອງເລີຍກໍແລ້ວກັນໄປ. ເບິ່ງຫ້ອງນ້ຳເພິ່ນ ສວຍງາມ. ໂອ້ ໂຟມ ນີ້ປັກໂຟມນີ້. ປັກໂຟມ. ໂອ້ ນ້ຳອອກແລ້ວ ຄັກຂະໜາດ. ນີ້ຫ້ອງສ້ວມ ສວຍງາມເນາະ. ມີໄຟຂ້າງໃນ ພີ້ ໂອ້ໂຫ ຈັດເລີຍ. ມາ ບັດນີ້ ໂອ້ຍ ຂຶ້ນໄປຫາເຖົ້າແມ່ເຖົ້າກ່ອນ. ໂອ້ຍ ບໍ່ໄດ້ມາດົນ. ໂອ້ ບາດນີ້ ບໍ່ໄດ້ມາດົນແລ້ວບາດນີ້. ປອດໄພເດີ ບ່າວຕູນ ບ່າວອານົງເດີ. ບາດນີ້ ພີ່ນ້ອງເອີຍ ເຮີ້ຍ ໄດ້ຂ່າວວ່າຊົງນາກ ບໍ່ໄດ້ມາກໍຕ້ອງມາຢາມແດ່. ເອົາອອກແລ້ວບໍ່? ແມ່ຄິດຮອດເດ້. ຮະ? ເອົາອອກດົນແລ້ວ. ເອົາອອກດົນແລ້ວ. ໂດຍ 3 ໂມງ. ບໍ່ມີວຽກກໍ ເອົາອອກມື້ວານນີ້ບໍ່? ບໍ່. ຈັກມື້ໄຂ້? ສອງສາມມື້. ຕີໃໝ່ນີ້ ຂ່າວວ່າບໍ່ສະບາຍ ມາມື້ນີ້ ເອົາອອກແລ້ວເນາະ. ຕິດໃໝ່ບາດນີ້. ໂອ້ຍ ໄດ້ຂ່າວວ່າບໍ່ສະບາຍພີ່ນ້ອງເອີຍ ມາຫາເພິ່ນ. ສະບາຍດີຜູ້ໃຫຍ່. ໂດຍ ສະບາຍດີບ່າວໂກ້. ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ຈັກມື້ລະໄຂ້? ສອງສາມມື້. ສອງສາມມື້. ໂດຍ. ອໍ ໄຂ້ໜັກກໍສອງສາມມື້. ໄຂ້ໜັກ. ໂດຍ. ອັນນີ້ມາຊົງນ້ຳ ຊົງນ້ຳເກືອ. ໂດຍ. ໂອ້ໂຫ ຊົງນ້ຳເກືອພີ່ນ້ອງເອີຍ ເປັນຕ້ອງໄດ້ຊົງນ້ຳເກືອ. ຜູ້ໃດລະມາຊົງມື້ນີ້? ບ່າວເກີດ. ບ່າວເກີດ. ໂດຍ. ສອງສາມມື້ພຸ້ນບໍ່ ໄຂ້ຫັ້ນ? ໂດຍ. ກໍ ບັດນີ້ປົດຕອນໃດຫັ້ນ? ຕອນເຊົ້າ? ຕອນ 3 ໂມງ. 3 ໂມງມື້ເຊົ້ານີ້ ຫຼືມື້ວານນີ້? ມື້ວານນີ້. ໂອ້ ເຈົ້າເອີຍ ໄຂ້ສອງສາມມື້ ກະທັງເຮົາກໍບໍ່ໄດ້ຮູ້ ບໍ່ໄດ້ເຫັນເຂົາວ່ານ້ອງສາລີບໍ່ສະບາຍ ລາວກໍເລີຍມາຢ້ຽມຢາມເບິ່ງ ຊົງນ້ຳເກືອ. ໂດຍ. ແຕ່ວ່າສົ່ງຈັກຖົງ? ຖົງດຽວ ຖົງດຽວນີ້. ໂດຍ. ປອດໄພເດີ. ສົ່ງຖົງດຽວພີ່ນ້ອງເອີຍ. ຖົງເທົ່າໃດຄ່າສົ່ງ? ຈັກ ເຂົ້າລວມກັບຢາຫຍັງ. ໃຜລະຈ່າຍມັນ? ນ້ອງ. ເທົ່າໃດ? ລວມຢາກັບແມ່ເຖົ້າອີ່ຫຍັງກະ 380,000. 380,000. ໂດຍ. ນ້ອງສາລີລະບໍ່ສະບາຍພີ່ນ້ອງເອີຍ ໄດ້ຍິນວ່າບໍ່ສະບາຍກໍເລີຍມາຢ້ຽມຢາມເບິ່ງ. ໂຕ ບັດນີ້ສອງຄົນເດ້ ສອງແອ່ງເດ້. ສອງຄົນນອນຫຼັບຢູ່ໃນເຮືອນຄົວ. ນອນຫຼັບຢູ່ເຮືອນຄົວ. ໂດຍ. ບາດນີ້ ມາກິນເຂົ້າວັນໜຶ່ງ ມັນນອນເລີຍ ຫຼັບເລີຍ. ຫຼັບຈະຜົວເຄິ່ງໜຶ່ງ. ສອງຄົນ. ສອງສາມມື້ພຸ້ນເນາະ ບໍ່ສະບາຍ ເຮົາກໍບໍ່ຮູ້ ຫາກໍຮູ້ມື້ນີ້. ໂດຍ. ຮູ້ມື້ຄືນນີ້ ວ່ານ້ອງສາລີລາວບໍ່ສະບາຍວ່າຊັ້ນ ເລີຍມາຢ້ຽມຢາມເບິ່ງ. ກໍຫຼາຍມື້ແລ້ວພີ່ນ້ອງເອີຍ ຕັ້ງແຕ່ຫ້ອງນ້ຳລາວສຳເລັດພຸ້ນ ເປັນທິດພຸ້ນແຫຼະ ບ່າວໂກຈຶ່ງໄດ້ມາອີກ. ແຕ່ວ່າ ໂດຍ ປົດແລ້ວເນາະ. ປົດ. ກໍໄຄແດ່ຢູ່ບໍ່ຊ່ວງນີ້ ຕອນນີ້? ຍັງວິນຫົວຢູ່. ຍັງວິນຫົວ? ໂດຍ. ອໍ ຄືນ້ອງຍັງວິນຫົວພີ່ນ້ອງເອີຍ. ເພາະວ່າຫາກະປົດນ້ຳເກືອມາໃໝ່ໆ ນ້ອງເອີຍ. ຊ່ວງນີ້ແມ່ເຈົ້າກໍຮູ້ຢູ່ບໍ່? ຮູ້. ໂທຫາຢູ່? ໂດຍ. ແລ້ວວ່າຈັ່ງໃດລະບາດນີ້? ກໍພັກຜ່ອນ ເພາະວ່ານອນດຶກເດ້. ບໍ່ສະບາຍ ຕັ້ງແຕ່ແມ່ອາສອນເສຍບໍ່ໄດ້ນອນ. ບໍ່ຄ່ອຍສູ້ນອນເດ້. ຕັ້ງແຕ່ແມ່ອາສອນເສຍບໍ່ໄດ້ນອນ. ໂດຍ. ເຝົ້າງານເນາະ. ໂດຍ. ເອົາ ມື້ນີ້ບໍ່ແມ່ນເຂົາເສຍອີກບໍ່ພໍ່ເຖົ້າ? ໂດຍ. ຄົນເຂົາເສຍອີກ ທາງພຸ້ນພີ່ນ້ອງຢູ່ ເສຍເນາະ ບ່າວອັນນັ້ນ ທອງຄຳ. ເສຍອີກ ບ່າວທອງຄຳ. ຄົນເປັນ ໂດຍ ທະຫານຕະກີ້. ທະຫານ. ພີ່ນ້ອງຢູ່. ພີ່ນ້ອງເຈົ້າ? ໂດຍ. ພີ່ນ້ອງເອີຍ ມາມື້ນີ້ ຫາກະຮູ້ມື້ວານນີ້ວ່ານ້ອງສາລີບໍ່ສະບາຍ ຈຶ່ງມາຢ້ຽມຢາມມື້ນີ້ພີ່ນ້ອງ. ແຕ່ວ່າປົດນ້ຳເກືອແລ້ວເນາະ? ປົດແລ້ວ. ກໍໄຄແດ່ພີ່ນ້ອງ ເພິ່ນກໍໄດ້ປົດນ້ຳເກືອແລ້ວ. ສົງໄສພັກຜ່ອນບໍ່ພຽງພໍແລ້ວເຈົ້ານີ້ ແບບ ຫັ້ນແຫຼະ. ພັກຜ່ອນບໍ່ພຽງພໍ ກໍເລີຍເຮັດໃຫ້ໄຂ້ຂຶ້ນພີ່ນ້ອງເອີຍ. ຕັ້ງແຕ່ແມ່ອາສອນລາວເສຍຫັ້ນ ທາງນ້ອງກໍໄປຊ່ວຍງານເນາະ ເອີ້ນວ່າຊ່ວຍງານ. ໂດຍ. ໄປຊ່ວຍເຫຼືອເພິ່ນ ກໍເລີຍທາງນ້ອງສາລີເອງກໍພັກຜ່ອນບໍ່ພຽງພໍ ບັດນີ້ໄຂ້ຂຶ້ນ ໄຂ້ຂຶ້ນກໍສອງສາມມື້. ຈັກມື້ສົ່ງນ້ຳຫັ້ນ? ສອງ ໄດ້ບໍ່ມື້ໜຶ່ງ? ຕອນສົ່ງກໍ 2 ໂມງ ເບິດ 3 ໂມງ. ຊົ່ວໂມງໜຶ່ງ ເບິດຢູ່ຕິ? ເບິດ. ຄິດວ່າບໍ່ເບິດ ແຕ່ວ່າຕອນນີ້ກໍຄືຍັງວິນຫົວ. ໂດຍ. ບໍ່ແມ່ນຈະໄປຫາຟືນອີກບໍ່? ບໍ່ໄດ້ໄປຕິ? ບໍ່. ເຫັນຢູ່ກິນ ຜ່ານເຂົ້າມາເຮືອນນ້ອງອາສອນຫຼານ ລາວຢູ່ຫັ້ນ ເຫັນລາວຢູ່ຫັ້ນ. ບ່ອນນັ້ນບໍ່ເຮືອນລະ? ໂດຍ. ບ່ອນແຄມທາງຫັ້ນ? ໂດຍ. ອໍ ບ່ອນນັ້ນແຫຼະ. ມື້ແມ່ເພິ່ນເສຍ ເພິ່ນກໍແຊັດມາຢູ່ ແຕ່ວ່າຂ້ອຍບໍ່ໄດ້ມາຊ້ຳ ຝົນຕົກພີ່ນ້ອງ. ຫາກໍມື້ນີ້ແຫຼະ ເຊົ້ານີ້ຝົນນີ້ກໍໄດ້. ໂດຍ ຫາມື້ນີ້ຄືກັນຊ້ຳ. ຕົກຄູ່ມື້. ຕົກຄູ່ມື້ເລີຍທາງນີ້ນີ້ ຝົນຫາກະແຈ້ງມື້ນີ້ ແດດອອກ. ມີແດດແດ່ ວານນີ້ກໍຕົກຄືກັນ ທາງບ້ານນ້ອງກະເດີຍແຮງຄັກ ຕົກເລີຍຢູ່ ແຂ່ງຝົນເອົາ. ເຮືອນຂ້ອຍຍັງນ້ຳຖ້ວມ ນ້ຳຖ້ວມເຮືອນຂ້ອຍຫັ້ນ ບຸນຈົນລົດຍັງວິດເລີຍເຮືອນຂ້ອຍ ຄວາມເລິກ ທໍ່ມັນ ໂອ້ຍ ມື້ຄືນນີ້ກໍຍັງບໍ່ໄດ້ເອົາລົດເຂົ້າຊ້ຳ. ໄປໂຕດໝ່ອງໃໝ່ ເຂົ້າບໍ່ໄດ້ ນ້ຳມັນຖ້ວມເດ້. ໂດຍ. ຂ້ອຍຂີ່ອອກມື້ນັ້ນ ໂອ້ ທໍ່ຈະຟົດ ຕອດໆໆໆ ຈັ່ງຊີ້ ດີແຕ່ວ່າບໍ່ມອດ ແນວຂະໜົມນີ້. ໂດຍ. ປຸກເບິ່ງສອງແອ່ງເພິ່ນນັ້ນ. ມັນຢາແອມ ມັນຂະໜົມຢູ່ຈ້າ. ປຸກສອງແອ່ງເພິ່ນນັ້ນ. ຈະນ້ອຍ ມັນໄຫ້ມັນຮ້ອງລັກໄລ່. ຂະໜົມມີແຫວນເດີ. ບອກວ່າຂະໜົມ ຂະໜົມ ແຈມ. ບອກວ່າຂະໜົມ ຂະໜົມ ເຂົາຕື່ນໂລດ. ຂະໜົມຢູ່ຈ້າ. ນ້ອງອັນນັ້ນຢູ່ບໍ່? ນ້ອງຊາຍຢູ່ບໍ່? ຢູ່. ຢູ່. ໄປອັບເດດບ້ານເພິ່ນ ເຮືອນຊານ. ໂອ້ ແຈມນະມີຈ້າງ ງອບແຈມ. ນັ້ນ ພີ່ມາ ນ້ອງຊາຍມານີ້ ພີ່ມາກິນຂະໜົມນີ້. ບໍ່ໄດ້ເຫັນດົນ ພີ່ມານັ່ງກັບນ້ອງສາລີນີ້ມາ. ໄມ່ເຫງົາເວີຍດອກ. ປາ ມາແຕ່ໃສ? ບໍ່ ມາແຕ່ໃສ? ຢູ່ມາມີຈໍກະຫານກະຈາງ. ເອົາ ສະບາຍດີຜູ້ໃຫຍ່ເພິ່ນແດ່. ເອົາ. ໂດຍ ສະບາຍດີບ່າວໂກ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ພີ່ ເອົາຂະໜົມແບ່ງໃຫ້ລາວແດ່. ຕື່ນບໍ່ ສອງແອ່ງຫັ້ນ? ຂະໜົມໝາມຈ້ະ. ກໍຊື້ມາຝາກສອງແອ່ງເພິ່ນແຫຼະ. ໝູ່ເຈົ້າບໍ່ຢູ່ລຸ່ມ ເອີ້ນຂຶ້ນມາເຕ. ໂດຍ. ເອີ້ນຂຶ້ນມາ ພໍ່ເຖົ້າເອີ້ນຂຶ້ນມາ. ຂໍເອີ້ນເດີ ເຂົາບໍ່ຂຶ້ນ. ລຸກຢູ່ບໍ່? ບໍ່ລຸກບໍ່? ບໍ່ລຸກກະຊ່າງ. ດອກອາຍຸ ນອນສະບາຍສອງຄົນເພິ່ນນັ້ນ. ໂດຍ ແມ່ນວ່າ ນອນຢູ່ໃສ ຫຼັບຢູ່ຫັ້ນ. ສອງແອ່ງເພິ່ນນັ້ນ. ພີ່ນ້ອງເອີຍ ນ້ອງສາລີເພິ່ນກໍບໍ່ສະບາຍຊ້ຳ ມາມື້ນີ້ ມາອັບເດດ ແຕ່ວ່າເຂົາເຈົ້າປົດແລ້ວເນາະ ປົດລຽບຮ້ອຍ. ປົດ ນ້ຳເກືອຫັ້ນ. ເຮົາກໍຫາກະຮູ້ມື້ວານນີ້ ເຫັນວ່ານ້ອງສາລີບໍ່ສະບາຍວ່າຊັ້ນ. ບໍ່ວ່າຊິຝົນມາອີກ ຢ່າໄດ້ເອີຍ ທາງນີ້ ບາງເທື່ອເຊົາຕົກກໍມີເດີ. ແຕ່ວ່າເບິ່ງ ເດືອນ 10 ເດ້ ຊິເຂົ້າເດືອນ 10. ແຕ່ວ່າເດືອນ 10 ໜ້າຈະເຊົາແລ້ວ ເດືອນ 10 ເຊົາ ເພາະຝົນຢຸດ. ເອີ້ນເຂົາຂຶ້ນມາສອງຄົນ ເອົາຂະໜົມ ເອົາບໍ່ຈັກແຈ ຄັນບໍ່ເອົາໃຫ້ເຂົາກໍໄດ້ເນາະ ໃຫ້ນ້ອງຊາຍເອົາໃຫ້ເຂົາກໍໄດ້. ເອົາໄດ້ດັງ ຢ່າໄດ້ດັງ ເອົາຊາຍດັງ ສອງຄົນເພິ່ນນັ້ນ. ຝົນກໍໄດ້ ຫາກະຢຸດມື້ນີ້ພີ່ນ້ອງເອີຍ ທາງເຮືອນບ່າວໂກພໍດີ ນ້ຳຖ້ວມຊ້ຳ ໄປໃສກໍບໍ່ໄດ້ ເອົາລົດອອກກໍຍັງຍາກແຫຼະ ເພາະວ່ານ້ຳມັນຖ້ວມເດ້. ຝົນຕົກ 4-5 ມື້ລຽນ ພໍດີນ້ຳຖ້ວມເບິດ ລົດນີ້ອອກຍັງຍາກເລີຍ. ມື້ວານນີ້ເຂົ້າຍັງຍາກເລີຍ ລົດເຂົາມື້ວານນີ້ ເພື່ອຊິເຂົ້າໄດ້. ຫ້ອງນ້ຳໃຊ້ໄດ້ເບິດຕິ ຫ້ອງນ້ຳ? ໃຊ້ໄດ້. ຮຽບຮ້ອຍເນາະ ຫ້ອງນ້ຳ. ໂດຍ. ຕັ້ງແຕ່ເຮືອນລາວຮຽບຮ້ອຍ ກໍຫ້ອງນ້ຳຮຽບຮ້ອຍ ພີ່ນ້ອງເອີຍເນາະ. ແລ້ວກໍແມ່ເພິ່ນກໍຊິມາເດືອນ 10 ບໍ່ ເຈົ້າວ່າແມ່ຈະມາ? ໂດຍ. ແມ່ເພິ່ນຊິມາເດືອນ 10 ນີ້ແຫຼະ ເຂົ້າພັນສາ ອອກພັນສາ ອອກພັນສາເພິ່ນຊິມາ. ແຕ່ວ່າແມ່ຂາວກໍຊິມານຳບໍ່? ມານຳ ແມ່ບອກໃຫ້ຂ້ອຍຂຶ້ນໄປ ຜູ້ໃຫຍ່ບອກໃຫ້ໄປທ່ຽວເດ້. ອໍ ຜູ້ໃຫຍ່ໃຫ້ເຈົ້າຂຶ້ນໄປທ່ຽວທາງວຽງ? ໂດຍ ໄປຫາແມ່. ໄປຮັບແມ່ຂາວ. ງ່າຍໆ ໄປຮັບແມ່ຂາວກັບແມ່. ຊິໄປກັບໃຜບັດນີ້? ຈັກວ່າທາງໃຜ? ເອື້ອຍຫາງ. ຮະ? ເອື້ອຍຫາງ. ອໍ ເພິ່ນກໍເຄີຍໄປວຽງເນາະ? ບໍ່ເຄີຍ ແຕ່ວ່າແມ່ວ່າບໍ່ຍາກເດ້ ເຄີຍໄປ ຄັນວ່າໄປເທື່ອໜຶ່ງກໍເປັນເລີຍ. ແຕ່ນີ້ໄປຫາວຽງກໍປະມານ ບໍ່ແມ່ນ 700 ບໍ່? 700 ໄດ້ນອນແຫຼະ. 700 ຫຼັກນີ້ແຫຼະ ປະມານນັ້ນແຫຼະພີ່ນ້ອງ 700 ຫຼັກ. ແຕ່ວ່າຄ່າລົດໂດຍສານ ຄ່າລົດເມ ລົດຕຽງນອນ ຈັກແສນລະເດນີ້? ຈະຖາມ ສີ່ບໍ່? ໂດຍ. ມັນບໍ່ຂຶ້ນບໍ່ລາຄາ? ບໍ່ຂຶ້ນ ບໍ່ຂຶ້ນ ຜູ້ດຽວລະ 400,000. ຕອນໄປ. ແຕ່ວ່າຕອນນັ້ນ ເພາະວ່າເອື້ອຍລາວຢູ່ ເອື້ອຍລູກປ້າລູກລຸງນີ້ແຫຼະພີ່ນ້ອງ ລາວຮຽນຢູ່ວຽງ ຊ່ວງນັ້ນກະ 400,000 300,000 ນີ້ແຫຼະ ຢ່າແຕ່ຄ່າລົດດອກ ຂຶ້ນຢູ່ທ່າແຕງນີ້ບໍ່? ໂດຍ. ຂຶ້ນຢູ່ທ່າແຕງນີ້ແຫຼະ ຂຶ້ນຕອນແລງເນາະ ແຕ່ວ່າຊິໄປມື້ໃດ ຮູ້ບໍ່? ຈັກແຫຼະ ບໍ່ໝັ້ນໃຈຄືກັນ ວັນທີ 5 ນີ້ ທີ 5 ທີ 6 ທີ 5 ທີ 6. ໂດຍ. ທີ 7 ກໍອອກພັນສາເດ້. ໂອ້ ວັນທີ 7 ບໍ່ອອກພັນສາ ທີ 7 ທີ 7 ບໍ່ ຫຼືທີ 6? ທີ 7. ແມ່ນບໍ່? ຂ້ອຍຍັງບໍ່ທັນໄດ້ເບິ່ງປະຕິທິນທຳມາ ວັນທີໃດອອກພັນສາ. ຖ້າວັນທີ 7 ຫັ້ນ ທີ 6 ບໍ່ ຈະຊິໄປທີ 6 ທີ 5 ເນາະ. ທີ 5. ເອີ ໄປກັບເອື້ອຍອັນນັ້ນນະ ອ້າຍຫານ. ເອີ ເອື້ອຍນ້ອງຫານຫັ້ນ. ເຂົ້າພັນສານີ້ຫຼິ້ນຢູ່ພຸ້ນ ເຈົ້າຊິຫຼິ້ນຢູ່ພຸ້ນເຂົ້າພັນສາ. ຈັກຄືກັນ. ເອົ້າ ບໍ່ຮູ້ ເຂົ້າພັນສາຢູ່ພຸ້ນແຫຼະ. ເອີ ອອກພັນສາແມ່ນເຂົ້າ ອອກພັນສານີ້ຢູ່ພຸ້ນ ຢູ່ນຳແມ່ເຈົ້າພຸ້ນ ຢູ່ວຽງພຸ້ນ ຢູ່ຫັ້ນ ທີ 7 ເດ້ເຈົ້າວ່າ ຖ້າທັນຫັ້ນ ທັນຢູ່ດອກ. ຄັນໄປທີ 5 ກໍຊິ ໄປທີ 5 ຄືນທີ 6 ກໍຮອດ ແລ້ວເຈົ້າກໍບໍ່ໄດ້ຫຼິ້ນອີກບາດນີ້. ເປັນແຕ່ຄາວດຽວດອກ ຈະຫຼິ້ນທີ 7 ຖ້າຈະຊິມາກໍບໍ່ທັນອີກ ກາງຄືນ. ຫຼິ້ນອອກພັນສານີ້ແມ່ນຢູ່ພຸ້ນ ຫຼິ້ນຢູ່ວຽງພຸ້ນ ໃຫ້ເຈົ້າໄດ້ທ່ຽວເບິ່ງ. ເຄີຍເຫັນແລ້ວບໍ່ວຽງ? ບໍ່. ຂ້ອຍຍັງເຫັນເທື່ອດຽວ ບ່າວໂກ້ຍັງເຄີຍເຫັນເທື່ອດຽວນັ້ນແຫຼະພີ່ນ້ອງ. ເຄີຍເຫັນຕັ້ງແຕ່ປີ 2020 21 22 ໄປເທື່ອໜຶ່ງ ໄປເທື່ອດຽວນັ້ນແຫຼະ ໄປວຽງນັ້ນນະ ເທື່ອດຽວນັ້ນແຫຼະ ບໍ່ເຄີຍໄປເລີຍ. ກໍຍ້ອນຢູ່ປະເທດລາວແທ້ໆເດ້ນັ້ນແຫຼະ ຍັງໄປຄັ້ງດຽວນັ້ນແຫຼະພີ່ນ້ອງເອີຍ ທາງວຽງຈັນ ແຕ່ໃຕ້ນີ້ໄປຫາວຽງຈັນພຸ້ນປະມານ 700 ຫຼັກ ຫຼືວ່າ 700 ໂລ ປະມານນັ້ນແຫຼະພີ່ນ້ອງເອີຍ ຕາມທີ່ຈື່. ຫາແມ່ເພິ່ນຢູ່ຫັ້ນ ໂອ້ຍ ກໍໄກເຕີບເດ້ ແຕ່ນີ້ຂີ່ລົດຄືນໜຶ່ງ ຕຽງນອນ ຂີ່ປະມານ 5 ໂມງ 5 ໂມງ ປະມານ 5 ໂມງແລງພຸ້ນແຫຼະ ຮອດພຸ້ນ ອັນ 5 ໂມງແລງ 5 ໂມງເຊົ້າ ເຮົາຂຶ້ນແຕ່ນີ້ 5 ໂມງແລງ ປະມານ 5 ໂມງເຊົ້າ ເຮົາກໍຈະຮອດວຽງ. ໃຫ້ແມ່ຈະມາຮັບ ອັນນີ້ ໂດຍສານສາຍໃຕ້ກັບໂດຍສານວຽງຈັນ ກໍມີລົດຕິ ຢູ່ຫັ້ນແມ່ເຈົ້າ? ຈັກ. ບໍ່ໄດ້ແຊັດໃສ່ລາວ? ບໍ່ຮູ້ຄືກັນ. ແຕ່ລາວກໍໂທຢູ່ບໍ່ຊ່ວງນີ້? ໂທ. ລາວກໍໂທມາຢ້ຽມມາຢາມຢູ່ເນາະ? ໂດຍ. ເຮີ້ຍ ພີ່ນ້ອງເອີຍ ສອງດອກນີ້ຮຸ່ງຢູ່ຕິ ອັນນັ້ນ? ຮຸ່ງຢູ່. ເອີໆ ແຕ່ວ່າແຄມເຮືອນຮຸ່ງໝົດ? ຄັນວ່າໄປຮຸ່ງ. ອໍ ຄັນວ່າມີຄົນໄປຮຸ່ງ. ໂດຍ ແຈ້ງ. ຄັນວ່າໝາກໍໄປກໍຍັງຮຸ່ງຄືກັນ. ຄັນໝາໄປກໍຮຸ່ງ ຄັນມີຫຍັງໄປກໍມັນກໍຮຸ່ງ ຖ້າວ່າແມງໄມ້ມັນກໍບໍ່ຮຸ່ງ. ກໍບໍ່ເຫັນເດ້. ເຊັ່ນ ໝູໝາໄປມັນກໍຮຸ່ງ ຫຼືວ່າຄົນໄປມັນກໍຮຸ່ງຕາມແຄມເຮືອນລະພີ່ນ້ອງເອີຍ. ເຮີ້ຍ ຍັງອີກບໍ່ດົນກໍຊິໄປຂຶ້ນວຽງແລ້ວ ບັດນີ້ນ້ອງສາລີໄປເປັນສາວວຽງແລ້ວ ເປັນສາວວຽງໜຶ່ງມື້. ປາໂທ້ ບັດນີ້ທາງບ່າວໂກ້ເອງກໍມາຢ້ຽມມາຢາມພີ່ນ້ອງ ໄດ້ຂ່າວວ່ານ້ອງສາລີບໍ່ສະບາຍວ່າຊັ້ນ ສົ່ງນ້ຳເກືອສອງສາມມື້ ແຕ່ວ່ານ້ຳເກືອເພິ່ນກໍເອົາອອກແລ້ວ ແຕ່ວ່າຕອນນີ້ຍັງວິນຫົວເນາະ. ໂດຍ. ຍັງວິນຫົວຢູ່ພີ່ນ້ອງເອີຍ ພັກຜ່ອນໃຫ້ພຽງພໍເດີ. ໂດຍ. ແຕ່ນີ້ຫັ້ນພັກຜ່ອນໃຫ້ພຽງພໍ ບໍ່ຢູ່ເດິກ ບໍ່ໃຫ້ຢູ່ແຈ້ງ ຢູ່ຊ່ຳ 9 ໂມງຫັ້ນນອນ. ໂດຍ. ມັນນີ້ ເພາະວ່າເຈົ້າເປັນຜູ້ຍິງເດ້ ສຸຂະພາບເຈົ້າຫັ້ນບໍ່ແຂງແຮງຄືຜູ້ຊາຍເດ້. ຕ້ອງຢູ່ໃຫ້ພັກຜ່ອນໃຫ້ມັນພຽງພໍ ນອນໃຫ້ຫຼັບ ກິນເຂົ້າໃຫ້ແຊບ ເຂົາວ່າ ກິນເຂົ້າໃຫ້ອີ່ມ ນອນໃຫ້ຫຼັບ. ພໍ່ເຖົ້າບໍ່ໄດ້ໄປຫາປາບໍ່? ບໍ່ໄດ້ໄປ ພໍ່ກໍບໍ່ສະບາຍຄືກັນ. ບໍ່ສະບາຍອີກ? ໂດຍ. ເຈັບຫົວແລ້ວກໍວິນຕາ. ບັດຈະໄປແຕ່ລະເທື່ອໄດ້ຢູ່ບໍ່? ໄດ້ແຕ່ສອງສາມໂຕ. ສອງສາມໂຕ. ໂດຍ. ສອງສາມໂຕ. ປາອັນນັ້ນ ປາປາກ ປານິນ ປາ ມັນຂຶ້ນ ປາບໍ່ຢາກໂຊກປານໃດ. ໃສ່ເບັດເອົາ. ເອົານະ. ບໍ່ໄດ້ໃສ່ມອງບໍ່? ບໍ່. ຄິດວ່າໃສ່ມອງ. ໂອ້ຍ ມອງນີ້ ພໍບໍ່ມີເຮືອ ບໍ່ມີຫຍັງເດ້ ບໍ່ມີລົດ. ຄິດວ່າໃສ່ມອງ ຖ້າໃສ່ມອງ ໜ້າ ໃສ່ມອງນີ້ໝູ່ເອົາ ຄັນບໍ່ທັນ ບໍ່ທັນມອງເວລາ ໝູ່ເອົາ. ຂະໜາດຂອງເຂົາມີລົດ ມີຫຍັງ ມີເຮືອ ກໍຍັງເຂົາເອົາກັນ. ເຂົາລັກເອົາປາບໍ່ ຫຼືວ່າລັກເອົາມອງ? ແມ່ນ. ປາ ທັງປາທັງມອງ. ລັກກັບມອງກໍມີ ກັບປາກໍມີ. ຮັລໂຫຼ ຮັລໂຫຼ. ໂອ້ຍ ຍິ້ມແລ້ວພີ່ນ້ອງ ໄປທາງນັ້ນ. ເບິ່ງ ເອົາມານີ້ມາເບິ່ງ. ບັນຊວນ ສະບາຍດີ. ສະບາຍດີ. ສະບາຍດີຜູ້ໃຫຍ່ແດ່. ສະບາຍດີຜູ້ໃຫຍ່ໃຈບຸນ ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ເປັນຈັ່ງໃດທາງນັ້ນ? ສະບາຍດີບໍ່? ໂດຍ. ກິນເຂົ້າກິນນ້ຳແລ້ວບໍ່ທາງນັ້ນນະ? ໂດຍ. ກິນແລ້ວ. ບໍ່ໄດ້ເຮັດວຽກບໍ່ມື້ນີ້? ພັກບໍ່? ເຮັດຢູ່ບໍ່ມື້ນີ້? ໂດຍ. ບໍ່ໄດ້ເຫັນໜ້າດົນ ບໍ່ໄດ້ເຫັນໜ້າດົນເປັນເດືອນແຫຼະ. ຄິດຮອດຢູ່ບໍ່ທາງ ຮະ? ຄິດຮອດ ຄິດຮອດ ຄິດຮອດລູກ ຢາກເຫັນໜ້າລູກ ກໍເລີຍໂທມາ. ເດ້ ໜ້າລູກນີ້ ຮູ້ຢູ່ບໍ່ລາວບໍ່ສະບາຍນັ້ນນະ? ຮູ້. ມື້ໃດຊິມາບັດນີ້? ແມ່ກໍກັນທາງນີ້ສະບາຍ ແຕ່ວ່າກໍບ້ານນີ້ບໍ່ໄດ້ເຮັດວຽກ ແຕ່ວ່າມື້ນີ້ ເພາະວ່າບໍ່ສະບາຍ ກໍອອກມາເຮັດມື້ນີ້ອີກ. ແຕ່ວ່າມື້ນີ້ນີ້ເຮັດເນາະ? ໂດຍ. ໄດ້ຂ່າວວ່ານ້ອງສາລີຊິຂຶ້ນເມືອວຽງບໍ່ ແມ່ນບໍ່? ຊິໃຫ້ເພິ່ນເມືອບໍ່? ໂດຍ. ບັດມື້ໃດຊັ້ນນະ ເຈົ້າຊິມາຈັ່ງນີ້ຊັ້ນນະ ກັບແມ່ຂາວຫະ? ເດືອນ 10 ຄັນສາລີຊິຂຶ້ນມາກະຖ້າເມືອພ້ອມກັນ ຖ້າສາລີຂຶ້ນ ແລ້ວກະເມືອພ້ອມກັນ. ອໍ ຖ້ານ້ອງສາລີຂຶ້ນເມືອກະຖ້າລາວເນາະ? ໂດຍ. ບັດຖ້າມາພ້ອມກັນບັດນີ້ກັບສາລີ ໃຫ້ເພິ່ນຂຶ້ນເມືອວຽງແດ່ ເພິ່ນບໍ່ເຄີຍເຫັນວຽງບັດນີ້ ບໍ່ເຄີຍເຫັນວຽງຈັນ. ບັດນີ້ຕອນເຈົ້າຂຶ້ນນັ້ນ ຄ່າລົດເທົ່າໃດຕອນນັ້ນ? ຊື້ປີ້ຫັ້ນ 400,000 ຄັນຊື້ກິນເປັນລວມ 500,000. ອໍ ແບບປະຢັດ. ເກືອບ 1,000 ບາດເນາະ. ໂດຍ. ປະມານ ໄດ້ຍິນນ້ອງລາວວ່າວັນທີ 5 ທີ 6 ນັ້ນແຫຼະ ຊິໄດ້ຂຶ້ນ ຖ້າເບິ່ງເດ້ ອັນນັ້ນຫາກໍບໍ່ຮູ້ດອກວ່າມື້ໃດກັນແທ້ລາວຊິຂຶ້ນນັ້ນນະ ແຕ່ໄດ້ຍິນທາງລາວວ່າທີ 5 ທີ 6. ໂດຍ. ເປັນໄຂ້ບໍ່? ໄດ້ຍິນວ່າເປັນໄຂ້ທາງນັ້ນເຈົ້າຫະ. ໂອ້ຍ. ມາຊ່ອຍເຂົາແດ່ເດີ ນ້ຳຖ້ວມໝົດແລ້ວເຮືອນຊານເຂົານະ. ທາງເຮືອນຊານຂ້ອຍນ້ຳຖ້ວມໝົດແລ້ວ ທາງປາກຊ່ອງຫັ້ນ ເຈົ້າບໍ່ເຫັນບໍ່ນ້ຳຖ້ວມ? ມາໂຈມເຮືອນຂ້ອຍແດ່ ມາໂຈມເຮືອນຂ້ອຍແດ່ ເຮືອນ ໃສ? ຮະ? ນີ້ກຳລັງຢູ່ ໄປໂຈມໃຫ້ມັນຈາກອັນນັ້ນເລີຍ ຈາກ ໃຫ້ມັນວິດນ້ຳມັນແຫຼະ ຊ່ວງນີ້ນ້ຳມັນຖ້ວມເດ້ທາງເຮືອນຂ້ອຍນະ ນ້ຳຖ້ວມໜັກແຮງເດ້ ໄປໃສກໍບໍ່ໄດ້ແຫຼະທາງບ້ານຂ້ອຍ ເພາະວ່າຝົນຕົກຄູ່ມື້ເດີເດ້ທາງນັ້ນ 4-5 ມື້ລຽນຕິດ ພໍດີນ້ຳຖ້ວມ ບ້ານຂ້ອຍນ້ຳຖ້ວມເລີຍ ຊິໃຫ້ເຈົ້າມາຈົມຊ່ອຍ ມາຈົມເຮືອນອອກ ເພາະວ່ານ້ຳຖ້ວມ ໂອເຄເດີ. ໂດຍ ໂດຍ ຂອບໃຈຫຼາຍໆ. ນ້ອງສາລີ ບາດນີ້ພີ່ນ້ອງເອີຍ ຖ້າແມ່ນ້ອງສາລີເພິ່ນໂທມາ ມາແລ່ນ ອີຫຍັງ ບາດນີ້ ທາງນີ້ກະບໍ່ມີຫຍັງບາດນີ້ພີ່ນ້ອງເອີຍ ແມ່ເພິ່ນໂທມາແຕ່ວຽງຈັນ ຮ້ອນບໍ່ທາງນັ້ນ ເພິ່ນວ່າງແລ້ວບໍ່? ແມ່ຈະວ່າງແລ້ວບໍ່ສະດິ? ຖາມເພິ່ນ ຮ້ອນຢູ່ບໍ່ທາງນັ້ນ? ເອົາໂຕະບ້ານກອກ ຮ້ອນ ຮ້ອນ ຝົນຕົກຢູ່ບໍ່ທາງນັ້ນ? ຖາມລາວວ່າຝົນຕົກຢູ່ບໍ່? ຝົນຕົກບໍ່ທາງນັ້ນ? ຝົນຕົກກາງຄືນ ວານນີ້ກໍຝົນຕົກ ມື້ນີ້ແດດ. ສະແດງວ່າມື້ນີ້ກໍຄືກັນແຫຼະເນາະ ທາງນີ້ເນາະ ໂດຍ ຄືກັນມື້ນີ້ ເພາະວ່າຝົນຊິເຊົາເດ້ ຈະຮອດເດືອນ 10 ແລ້ວ. ບັດນີ້ພີ່ນ້ອງເອີຍ ໂອ້ໂທ້ ໃຄແນ່ມີແດດແລ້ວ ເຫັນບໍ່ ປ່ຽງເລີຍບັດນີ້ ຄັກຢູ່ດອກ ມີແດດແບບນີ້. ນີ້ພີ່ນ້ອງເອີຍເນາະ ທາງບ່າວໂກ້ເອງກໍມາຢ້ຽມຢາມທາງນ້ອງເພິ່ນ ເພາະວ່າເພິ່ນກໍເປັນໄຂ້ 2-3 ມື້ພີ່ນ້ອງເອີຍເນາະ ຫາກໍປົດນ້ຳເກືອ ແຕ່ວ່າຕອນນີ້ຍັງວິນຫົວເພິ່ນວ່າພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນໃຫ້ບ່າວໂກ້ ເພາະວ່າບ່າວໂກ້ເອງກໍບໍ່ໄດ້ຮູ້ດອກວ່າທາງນ້ອງລາວບໍ່ສະບາຍຫັ້ນ ເຫັນຜູ້ໃຫຍ່ລາວຄອມເມັນວ່າ ນ້ອງສາລີລາວບໍ່ສະບາຍວ່າຊັ້ນ ກໍເລີຍມາຢ້ຽມຢາມພີ່ນ້ອງເອີຍນະ ມາເປັນຈັ່ງໃດອາການ ແຕ່ວ່າຕອນນີ້ກໍປົດນ້ຳເກືອແລ້ວ ທີ່ເຫຼືອກໍຍັງວິນຫົວພີ່ນ້ອງເອີຍເນາະ. ບັດນ້ອງຊິຂຶ້ນເມືອວຽງຫັ້ນ ແຊັດຫາອ້າຍແດ່ເດີ. ໂດຍ ແຊັດມາຫາບ່າວໂກ້ນະ ເພື່ອອັບເດດໃຫ້ພີ່ນ້ອງໄດ້ເບິ່ງ. ບັດນີ້ກະທາງບ່າວໂກ້ເອງກະບໍ່ມີຫຍັງມາກມາຍພີ່ນ້ອງເອີຍເນາະ ກະຢາກໃຫ້ນ້ອງອວຍພອນຜູ້ໃຫຍ່ຜູ້ເພິ່ນເບິ່ງຢູ່ນີ້ພີ່ນ້ອງເອີຍເນາະ ເພິ່ນທີ່ບໍ່ຖິ້ມບໍ່ປະນ້ອງສາລີພີ່ນ້ອງເອີຍເນາະ ທີ່ເພິ່ນເປັນຫ່ວງເປັນໃຍເນາະ. ນ້ອງອວຍພອນເພິ່ນເລີຍ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ທີ່ຊັບພອດມາຕະຫຼອດ ທີ່ບໍ່ຖິ້ມ ທີ່ບໍ່ປະ ທີ່ເປັນຫ່ວງ ທີ່ເປັນໃຍ ກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ມີແຕ່ຄວາມສຸກ ຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກ ຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ໄປໃຫ້ຮອດ ຈອດໃຫ້ເຖິງ ຫຼືວ່າເຮັດທຸລະກິດງານອັນໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ໃຫ້ລາບລື່ນທຸກຊາດທຸກປີເດີ ສາທຸ. ສາທຸພີ່ນ້ອງເອີຍເນາະ. ບາດນີ້ທາງບ່າວໂກ້ກໍຊິໄດ້ເດີນທາງກັບເດ້ບາດນີ້ເດ້. ໂດຍ ເດີນທາງ ເພາະວ່າມາຜູ້ດຽວພີ່ນ້ອງເອີຍ ກໍຢາກຢ້ານແດ່ຈັກໜ່ອຍ ຢ້ານຄືກັນແຫຼະ ຢ້ານ ເພາະວ່າມັນຊິຄ່ຳເລີຍ ໄດ້ຍິນທາງນ້ອງລາວວ່າຄົນຢູ່ໃນບ້ານລາວເສຍ ກໍເລີຍເຮົາກໍແຮ່ງຄົນໃຈອ່ອນນີ້ ຂວັນອ່ອນອີກ ບ່າວໂກ້ກໍບັດນີ້. ໂດຍ ມີແຕ່ຈັ່ງຊັ້ນແຫຼະເດີ ບັດນີ້ເດີ. ໂດຍ ໂດຍ. ພີ່ນ້ອງເອີຍເນາະ ທາງບ່າວໂກ້ເອງກະໄດ້ມາຢ້ຽມຢາມທາງນ້ອງສາລີແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ກໍຖືວ່າອາກາດກະເລີ່ມດີແລ້ວພີ່ນ້ອງເອີຍເນາະ ເລີ່ມມີແດດມີຫຍັງແລ້ວພີ່ນ້ອງເນາະ ເພາະວ່າ 4-5 ມື້ຫຼັງນີ້ຝົນຕົກພີ່ນ້ອງເອີຍເນາະ ທາງນີ້ ບໍ່ວ່າແຕ່ທາງນີ້ ທາງບ້ານບ່າວໂກ້ກໍຕົກຄືກັນພີ່ນ້ອງເອີຍເນາະ. ພີ້ ກໍໄດ້ຍິນຂ່າວວ່ານ້ອງສາລີເພິ່ນບໍ່ສະບາຍ ກໍເລີຍບ່າວໂກ້ມາແວະມາຢ້ຽມເບິ່ງອາການເພິ່ນພີ່ນ້ອງເອີຍ ແຕ່ວ່າຕອນນີ້ເພິ່ນໄດ້ຖອດນ້ຳເກືອແລ້ວພີ່ນ້ອງເອີຍເນາະ ຖອດນ້ຳເກືອ ທີ່ເຫຼືອກໍມີແຕ່ວ່ານ້ອງເພິ່ນຍັງວິນຫົວພີ່ນ້ອງເອີຍເນາະ ອີກ 2-3 ມື້ໜ້າຈະໂອເຄແລ້ວພີ່ນ້ອງເອີຍເນາະ. ແລະອີກ 2-3 ມື້ອີກ ທີ 5 ທີ 6 ໄດ້ຍິນທາງນ້ອງສາລີເພິ່ນວ່າ ເພິ່ນກໍຈະໄດ້ຂຶ້ນວຽງພີ່ນ້ອງ ຂຶ້ນວຽງຈັນພຸ້ນ. ກະຍິນດີນຳນ້ອງພີ່ນ້ອງເນາະ ທີ່ຈະໄດ້ເຫັນວຽງຈັນແຫຼະພີ່ນ້ອງ ເພາະວ່າບ່າວໂກ້ເອງກໍເຫັນວຽງຈັນຄັ້ງໜຶ່ງເທົ່ານັ້ນ ໃນຄັ້ງດຽວເທົ່ານັ້ນພີ່ນ້ອງ ໃນຊີວິດຄັ້ງດຽວເລີຍທີ່ໄດ້ເຫັນວຽງຈັນ. ຈາກນີ້ໄປຫາວຽງຈັນກໍປະມານຢູ່ 700 ຫຼັກ ຫຼືວ່າ 700 ກິໂລນັ້ນເອງພີ່ນ້ອງເນາະ. ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືຊິວ່າເຮັດວຽກທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນທຸກຊາດທຸກປີ ໃຫ້ເຮັງລ່ຳລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ, ໃຫ້ຈະຮັ່ງຈະມີ ໃຫ້ຈະລ່ຳຈະລວຍທຸກຊາດທຸກປີເດີ ທັງພໍ່ທັງແມ່ເນາະ. ຄລິບນີ້ກໍບ່າວໂກ້ກໍຊິໄດ້ຈົບໄວ້ພຽງເທົ່ານີ້ເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ, ແລ້ວເຈີກັນ EP ຕໍ່ໄປເນາະ. ບາຍບາຍ.